ຂໍອະນຸຍາດຕາງໜ້າໃຫ້ເຈົ້າພາບທັງສອງກັບສອງຝ່າຍເນາະ. ຂ້າພະເຈົ້າຖືກມອບໝາຍຈາກເຈົ້າພາບໃຫ້ຂຶ້ນມາມີຄວາມເຫັນຕໍ່ງານດອງ ຫຼືວ່າງານຜູກແຂນຄອບຄົວໃໝ່ຂອງລູກຫຼານ. ສະບາຍດີບັນດາທ່ານ ບັນດາສະຫາຍ. ຂໍອະນຸຍາດການຈັດຕັ້ງທຸກພາກສ່ວນ. ມື້ນີ້ກໍຄືດັ່ງບັນດາທ່ານໄດ້ຮັບຮູ້ເນາະ ເປັນມື້ສັນວັນດີ, ພວກເຮົາເຈົ້າພາບພ້ອມດ້ວຍການຈັດຕັ້ງທີ່ກ່ຽວຂ້ອງໄດ້ຈັດງານບາສີຜູກແຂນໃຫ້ລູກຫຼານຕາມຄວາມມັກຮັກ ຫຼືວ່າຄວາມຕັດສິນໃຈຂອງລູກຫຼານ ກໍຄືຄວາມເຫັນດີເຫັນພ້ອມຂອງເຖົ້າແກ່ລຸງຕາທັງສອງກັບສອງຝ່າຍ. ຜ່ານການມັກຮັກມາເປັນໄລຍະໜຶ່ງ ຫຼືວ່າໃຊ້ເວລາຕັດສິນໃຈເນາະ ໄດ້ເປັນຜົວດຽວ ຜົວແກ້ວເມຍທິບ ຜົວຍິບເມຍແຊວ ກໍຄືບັນດາທ່ານໄດ້ຮັບຮູ້ ຫຼືວ່າໄດ້ເຫັນໃນໄລຍະຜ່ານມານັ້ນເນາະ, ການສ້າງຄອບຄົວກໍເພື່ອການສ້າງສະຖາບັນອັນໜຶ່ງ ເພື່ອໃຫ້ມີຄວາມເຂັ້ມແຂງເນາະ, ສ້າງຄວາມເຂົ້າໃຈ ຫຼືວ່າຕັດສິນໃຈຈາກຊີວິດໂສດມາເປັນຊີວິດຄອບຄົວ. ໃນເມື່ອເປັນຈັ່ງຊັ້ນເນາະ, ແຕ່ເຮົາມີອ້າຍມີນ້ອງ ມີລຸງມີຕາ ຫຼືວ່າມີການຈັດຕັ້ງ ຫຼັງຈາກພວກເຮົາເປັນຊີວິດຄອບຄົວແລ້ວ, ພວກເຮົາກໍຕ້ອງໄດ້ຕັດສິນໃຈຮັກແພງກັນ, ພັດທະນາຄອບຄົວໃຫ້ໄປຕາມລະບຽບກົດໝາຍເນາະ, ໃຫ້ມັນສອດຄ່ອງຕາມຮີດຕາມຄອງ. ມາຢູ່ທາງເບື້ອງຝ່າຍຍິງກໍມີອ້າຍມີນ້ອງເນາະ, ຝ່າຍຊາຍກໍມີອ້າຍມີນ້ອງຄືກັນ. ແຕ່ລະຄົນ ຫຼືວ່າແຕ່ລະຝ່າຍກໍຕ້ອງໄດ້ຄິດເຫັນສາຍຜູກພັນທີ່ຕັດສິນໃຈເປັນຄອບເປັນຄົວນີ້ເນາະ. ມາຮອດໃນການຈັດງານຄັ້ງນີ້, ການຮັບແຂກຮັບຄົນ ຫຼືວ່າພາເຂົ້າສາມັກຄີ, ອາຫານການກິນ ທີ່ບໍ່ຄັກບໍ່ແນ່, ພວກຂ້າພະເຈົ້າເຈົ້າພາບທັງສອງກັບສອງຝ່າຍ ກໍຂໍໂທດຂໍອະໄພນຳບັນດາທ່ານບັນດາແຂກ ໃນການຕ້ອນຮັບຂັບສູ້ ຫຼືວ່າການຮັບແຂກຮັບຄົນ ໂຕໃດມັນບໍ່ຄັກບໍ່ແນ່ ຫຼືວ່າຂາດຕົກບົກຜ່ອງສິ່ງໃດ ກໍຂໍອະໄພນຳບັນດາທ່ານຫຼາຍໆເນາະ. ແລະ ສຸດທ້າຍນີ້ ຂ້າພະເຈົ້າໃນນາມຕາງໜ້າເຈົ້າພາບທັງສອງກັບສອງຝ່າຍ ກໍຂໍສະແດງຄວາມຂອບອົກຂອບໃຈນຳບັນດາທ່ານ ຫຼືວ່າແຂກຄົນ ທີ່ໄດ້ສະຫຼະເວລາອັນມີຄ່າ ມາເປັນສັກຂີພິຍານໃຫ້ແກ່ລູກຫຼານໃນການສ້າງຄອບຄົວໃນຄັ້ງນີ້. ຂໍອວຍໄຊໃຫ້ພອນເນາະບັນດາທ່ານ. ອີກເທື່ອໜຶ່ງ ໃນນາມສົ່ງທ້າຍປີເກົ່າຕ້ອນຮັບປີໃໝ່ ກໍຂໍໃຫ້ບັນດາທ່ານຈົ່ງພົບແຕ່ຄວາມສຸກຄວາມຈະເລີນເນາະ, ເວລາສຳເລັດ ຫຼືວ່າມ່ວນຊື່ນຕາມອັດທະຍາໄສ ກັບບ້ານກັບຊ່ອງ ໃຫ້ບັນດາທ່ານພົບແຕ່ຄວາມສຸກຄວາມຈະເລີນ ແລະ ຕະຫຼອດປອດໄພເນາະ. ຂ້າພະເຈົ້າຂໍສະແດງຄວາມຂອບໃຈເນາະ. ເຈົ້າ ກໍຂໍຂອບໃຈທັງເນາະ ໃຫ້ຄຳບາດທັງເບິ່ງຕາເນາະ. ໃນການຕໍ່ໄປກໍຄືທັງແກ່ດອງສອງກັບສອງຝ່າຍ ບັກພອນຕາມອັດທະຍາໄສກັນເດີ ໃຫ້ທັງເຈົ້າບ່າວເຈົ້າສາວ ໄດ້ຟ້ອນລຳວົງສາມັກຄີຕ້ອນຮັບກັບສູ່ທາງປະທານແຂກເຮົາທຸກຄົນກັນສາກ່ອນເນາະ. ເອົາ ມີຜູ້ຢາກຟ້ອນ ມີຜູ້ຢາກຖ່າຍຮູບນຳທັງເຈົ້າບ່າວເຈົ້າສາວຢູ່ບໍ່? ບໍ່ມີຊິຟ້ອນລຳວົງໄດ້ນີ້. ນີ້ ເຈົ້າ.